ກນິກການສອນແບບເກມ ແມ່ນການຈັດກິດຈະກຳການຮຽນການສອນທີ່ຊ່ວຍໃຫ້ຜູ້ຮຽນເກີດການຮຽນຮູ້ ຄຽງຄູ່ໄປກັບຄວາມສະໜຸກສະໜານ, ເກີດຄວາມຄິດຮອບຄອບກ່ຽວກັບສິ່ງທີ່ໄດ້ຮຽນ ແລະ ເປັນຂະບວນການພັດທະນາການຄິດຂອງຜູ້ຮຽນ ໂດຍທີ່ຜູ້ຮຽນບໍ່ຮູ້ຕົວ. ຈຸດປະສົງ ໂດຍໃຊ້ເທັກນິກການສອນແບບເກມນີ້ ເປັນວິທີຊ່ວຍໃຫ້ຜູ້ຮຽນໄດ້ຮຽນຮູ້ເລື່ອງຕ່າງໆຢ່າງສະໜຸກສະໜານ ແລະ ທ້າທາຍຄວາມສາມາດ ໂດຍຜູ້ຮຽນເປັນຜູ້ຫຼິ້ນເກມເອງ. ເທັກນິກການສອນແບບເກມນີ້ມີສາມຂັ້ນຕອນຄື ຂັ້ນຕອນທີໜຶ່ງ ຜູ້ສອນສະເໜີເກມ, ຊີ້ແຈງວິທີຫຼິ້ນ ແລະ ກະຕິກາການຫຼິ້ນ. ມື້ນີ້ອາຈານຊິພາພວກນ້ອງມາຫຼິ້ນເກມກ່ຽວກັບການຕໍ່ສູ້ໃນຟີຊິກຊາເນາະ. ຄູແບ່ງກຸ່ມນັກຮຽນອອກເປັນສອງກຸ່ມ, ກຸ່ມລະສີ່ເຖິງຫ້າຄົນ, ພ້ອມທັງເອົາເຈ້ຍຕົວອັກສອນມາໃຫ້ນັກຮຽນ. ຜູ້ສອນສັງເກດພຶດຕິກຳການຫຼິ້ນຂອງຜູ້ຮຽນຢ່າງໃກ້ຊິດ ວ່າຜູ້ຮຽນຫຼິ້ນເກມຕາມກະຕິກາຫຼືບໍ່. ຄູຊີ້ແຈງວິທີຫຼິ້ນ ແລະ ກະຕິກາການຫຼິ້ນໃຫ້ແກ່ນັກຮຽນ. ຂັ້ນຕອນທີສອງ ຜູ້ຮຽນຫຼິ້ນເກມຕາມກະຕິກາ. ຄູສະຫຼຸບຜົນການຫຼິ້ນເກມຂອງນັກຮຽນວ່າກຸ່ມໃດເປັນກຸ່ມຊະນະ. ຂັ້ນຕອນທີສາມ ຜູ້ສອນ ແລະ ຜູ້ຮຽນອະພິປາຍກ່ຽວກັບຜົນການຫຼິ້ນ ແລະ ພຶດຕິກຳການຫຼິ້ນຂອງນັກຮຽນ. ຄູແຈກບົດທົດສອບໃຫ້ນັກຮຽນເຮັດແບບທົດສອບ. ຄູໃຫ້ຕົວແທນນັກຮຽນແຕ່ລະກຸ່ມຂຶ້ນອະພິປາຍຜົນວ່າ ໄດ້ຮັບຄວາມຮູ້ຫຼາຍໜ້ອຍປານໃດ. ຈາກນັ້ນ ຄູສະຫຼຸບຜົນການຫຼິ້ນເກມ ແລະ ເນື້ອໃນທີ່ໃຊ້ເຕັກນິກເກມ.